ຮຽບຮ້ອຍອີກທຸກຄົນ ແຕ້ມທີສອງ ແຕ້ມທີສາມທຸກຄົນ ແຕ້ມທີສີ່. ອໍ ໜູຫວາຍໃຫຍ່ເນາະ ຕົວຫັ້ນເນາະ. ດຽວນີ້ເຮົາໃສ່ບ່ອນຂອງອ້ອຍເກົ່າ ອໍ ເນາະ ໃຫຍ່ໆ ຕົວນີ້. ດຽວເຮົາຂໍປົດກ່ອນເດີ. ໂອ້ຍ ຫາງອີກດູ ແລ້ວ ຫ່າງເລີຍນະ ໝູຈັງຫວະ. ສະບາຍດີເນາະ ມື້ນີ້ຊິມານັ່ງກອງມັນ ເຮົາອ້ອຍມັນໄວ້ ມານັ່ງຍິງອອກ. ເຮົາມາອ້ອຍຄລິບທີ່ແລ້ວນີ້ ມື້ນີ້ຊິມານັ່ງຍິງບໍ່ເນາະ ຊິມີຫຼືບໍ່ມີ ເຮົາໄປລຸ້ນຕິດຕາມໄປນຳກັນ. ມາກັບນາຍພານທັນ ມາດູ. ຕອນນີ້ເຮົາກໍຊິຍ່າງໄປຫາກອງມັນທີ່ເຮົາອ້ອຍໄວ້ເນາະ ວ່າຊິມີກະຮອກເຂົ້າມາກິນຫຼືບໍ່ມີ. ໂອ້ ເມື່ອຍ. ດຽວເຮົາຊິຕັດພາບຕອນໄປຮອດກອງມັນເລີຍເນາະ. ໂອ້ ທຸກຄົນເອີຍ ຈັກແມ່ນໃຜມາລັກເອົາມັນຢູ່ກອງອ້ອຍເຮົາໄປໝົດເນາະ ບໍ່ເຫຼືອເລີຍ ໂຄດຊົ່ວເລີຍ. ແມ່ນໃຜເນາະມາເຮັດໃສ່ກ່ຽວແນວນີ້ ບໍ່ເຫຼືອຈັກມັນເລີຍທຸກຄົນ. ເຮົາຊິເຮັດແນວໃດບາດນີ້? ໃສ່ຊິໄດ້ໄປຍິງກອງເກົ່າອີກລະ. ບັດນີ້ຊິໄດ້ໄປຍິງກອງເກົ່າພຸ້ນນະບັດນີ້. ເຮົາມາຮອດບ່ອນກອງເກົ່າເຮົາອ້ອຍໄວ້ແຕ່ດົນເນາະ ມາຍິງກອງນີ້ເນາະ. ກອງໂຕຫັ້ນນະ ຈັກແມ່ນໃຜມາລັກເອົາມັນໜີໝົດ ກໍມາເຮັດບາບທີດຽວ. ດຽວມາລຸ້ນຕິດຕາມເບິ່ງເນາະວ່າຊິມີກະຮອກເຂົ້າບໍ່ກອງນີ້. ກອງນີ້ມັນຈະກັດໜ້ອຍບໍ່ຫຼາຍຄືແຕ່ລະກອງ. ບາງທີອາດຊິເປັນໜູກັດ ບາງທີກໍອາດຊິເປັນກະຮອກ. ມາລຸ້ນຕິດຕາມເບິ່ງນຳກັນ. ກະຮອກບໍ່ມາ ມາແຕ່ນົກນ້ອຍ. ຖ້າລຸ້ນເບິ່ງຕອນຫົວແລງວ່າຊິມີກະຮອກມາ. ໄດ້ສີ່ແຕ້ມມື້ນີ້ ນົກສອງແຕ້ມ ກະຮອກສອງແຕ້ມ. ເຫັນໄຕ່ລຸງມື້ນີ້ ເພິ່ນອັດເອົາເຈີງູ ພໍລົມເຮງຊິບໍ່ເຫັນ ເທໄດ້ບ່ອຍຂຶ້ນໜ້ອຍອີກ. ຖ້າຍັງມີໜູເນາະ ກິນເຂົ້າກ່ອນ. ຕອນນີ້ວັບເນາະ ຂອງມັນບໍ່ນີ້ ປີ້ງນົກເນາະ. ດຽວເຮົາປີ້ງນົກກິນເຂົ້າແລ້ວກໍຊິໄປເລາະຢາມກັບຕໍ່ ໃສ່ກັບເອົາໜູ 10 ປາຍຫຼັງ. ຄັນບໍ່ມັນນີ້ໄດ້ຍິນ ໂອ້ຍ ມັນຕ້ອງສອງບາດ ມັນກຳລັງກິນຂີ້ຕົກ. ມາແລ້ວທຸກຄົນ ແຕ້ມໜຶ່ງ. ດຽວໄປລຸ້ນຫຼັງຕໍ່ໄປ. ຮຽບຮ້ອຍອີກທຸກຄົນ ແຕ້ມທີສອງ ແຕ້ມທີສາມທຸກຄົນ ແຕ້ມທີສີ່. ອໍ ນີ້ ໜູຫວາຍໃຫຍ່ເນາະ ຕົວຫັ້ນເນາະ. ຢູ່ນີ້ເຮົາໃສ່ບ່ອນຂອງອ້ອຍເກົ່າ ອໍ ເນາະ ໃຫຍ່ໆ ຕົວນີ້. ດຽວເຮົາຂໍປົດກ່ອນເດີ. ແຕ້ມທີຫ້າທຸກຄົນ ໂອ້ ໄດ້ 20 ປາຍແຕ້ມລະ ເຮົາຢາມກັບແລ້ວລະ ຕອນນີ້ກໍຊິເມືອລະ. ຍິງລະຍັດເອົາລູກເບີສອງທີ່ຍິງເບິ່ງບາດໜຶ່ງເລີຍ ຈອມຊິເອົາລູກເບີ ພໍໄດ້ກິນຢູ່ນີ້ ຈອມບໍ່ຢາກຖືກ ຖືກນຳລູກ ຖືກບ່ອນບໍ່ຕາຍ. ຝາກກົດໄລກົດຕິດຕາມໃຫ້ແດ່ເດີ ດຽວມາລຸ້ນຄລິບໜ້ານີ້. ໂອ້ຍ ຫາອີກແລ້ວ ຫ່າງເລີຍນະ ໝູຈັງຫວະ.